ໂດຍອີງໃສ່ການຈັດຕັ້ງປະຕິບັດຕົວຈິງໃນການເກັບກູ້, ຮິບໂຮມອາວຸດເສິກ, ອາວຸດລ່າເນື້ອ ແລະ ອຸປະກອນຜິດກົດໝາຍ ທົ່ວແຂວງໄຊສົມບູນໃນໄລຍະ 1 ປີຜ່ານມາ, ກອງບັນຊາການ ປກສ ແຂວງໄຊສົມບູນ ໄດ້ຈັດພິທີທຳລາຍອາວຸດພື້ນເມືອງ ແລະ ອຸປະກອນທີ່ບໍ່ຖືກຕ້ອງ, ໃຫ້ກຽດເຂົ້າຮ່ວມເປັນປະທານພິທີຂອງທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງໄຊສົມບູນ, ມີທ່ານ ພົນຈັດຕະວາ ວົງພັນດາບຸດດີ ຫົວໜ້າການທະຫານກອງບັນຊາການທະຫານແຂວງ, ທ່ານ ພັນໂທ ຟອງສະໄໝ ສໍ້ແສງທອງ ຮອງຫົວໜ້າກອງບັນຊາການ ປກສ ແຂວງ, ມີບັນດາພະແນກການ, ອົງການ, ກົມກອງທີ່ກ່ຽວຂ້ອງຂອງແຂວງ, ຂອງເມືອງ, ຕະຫຼອດຮອດນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 20 ສິງຫາ 2025 ທີ່ຄ້າຍຄຸມຂັງດັດສ້າງ ກອງບັນຊາການ ປກສ ແຂວງ. ໃນພິທີ, ທ່ານ ພັນໂທ ຟອງສະໄໝ ສໍ້ແສງທອງ ຮອງຫົວໜ້າກອງບັນຊາການ ປກສ ແຂວງ ຂຶ້ນຜ່ານບົດສະຫຼຸບໃນໄລຍະ 1 ປີຜ່ານມາ, ກອງບັນຊາການ ປກສ ແຂວງ ໄດ້ສຸມໃສ່ຈັດຕັ້ງເຄື່ອນໄຫວວຽກງານວິຊາສະເພາະຢ່າງຕັ້ງໜ້າ, ພ້ອມທັງປະສານສົມທົບກັບທຸກພາກສ່ວນໃນການຈັດຕັ້ງເຊື່ອມຊຶມບັນດານິຕິກຳ, ມະຕິ, ຄຳສັ່ງ, ຄຳແນະນຳ, ແຈ້ງການ, ຂໍ້ກຳນົດ, ກົດໝາຍຕ່າງໆ ກ່ຽວກັບການເກັບກູ້, ຮີບໂຮມອາວຸດ, ຜ່ານການຈັດຕັ້ງປະຕິບັດຕົວຈິງ ສາມາດເກັບກູ້, ຮີບໂຮມອາວຸດເສິກ, ອາວຸດລ່າເນື້ອ ແລະ ອຸປະກອນຜິດກົດໝາຍທົ່ວແຂວງໄຊສົມບູນໄດ້ທັງໝົດ 222 ກະບອກ. ໃນນີ້ມີອາວຸດເສິກ 30 ກະບອກ, ລູກປືນ 79 ລູກ, ອາວຸດພື້ນເມືອງ 192 ກະບອກ, ເຫຼົ່າປືນ 21 ເຫຼົ່າ, ທ້າຍປືນ 12 ອັນ, ໝາກແຕກສອງໜ່ວຍ, ຈັກສະຕິນໜຶ່ງເຄື່ອງ, ໂຟນີຫົກເຄື່ອງ, ໝໍ້ຊັອດ 20 ເຄື່ອງ, ໝໍ້ດູດເກົ້າເຄື່ອງ ແລະ ໝໍ້ໄຟເຈັດໜ່ວຍ. ຕອນທ້າຍຂອງພິທີ, ທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ໄດ້ໃຫ້ກຽດໂອ້ລົມຕໍ່ກັບພິທີ. ເຊິ່ງກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານທີ່ຍາດມາໄດ້, ພ້ອມທັງຮຽກຮ້ອງມາຍັງທຸກພາກສ່ວນໃຫ້ເປັນເຈົ້າການຊ່ວຍກັນໃນການຕິດຕາມກວດກາ, ຊ່ວຍເຈົ້າໜ້າທີ່ວິຊາສະເພາະເພື່ອເກັບກູ້ ແລະ ຮີບໂຮມໃຫ້ໝົດໄປເທື່ອລະກ້າວ. ພ້ອມດຽວກັນນີ້, ທ່ານຍັງໄດ້ຍົກໃຫ້ເຫັນຜົນຮ້າຍ ແລະ ໄພອັນຕະລາຍຂອງການມີອາວຸດໄວ້ໃນຄອບຄອງ ແລະ ນຳໃຊ້ໂດຍບໍ່ໄດ້ຮັບອະນຸຍາດ, ເອົາໃຈໃສ່ວຽກງານການເມືອງແນວຄິດ ໃຫ້ກັບພໍ່ແມ່ປະຊາຊົນບັນດາເຜົ່າໃຫ້ມີຄວາມຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບການນຳໃຊ້ອາວຸດ, ຕໍ່ກັບເຈົ້າໜ້າທີ່ ແມ່ນໃຫ້ສຸມໃສ່ສືບຕໍ່ເກັບກູ້, ຮີບໂຮມອາວຸດເສິກ, ອາວຸດພື້ນເມືອງ ແລະ ອຸປະກອນຜິດກົດໝາຍໃຫ້ຮັດກຸມຫຼາຍຂຶ້ນ, ເອົາໃຈໃສ່ປະສານສົມທົບແໜ້ນກັບທຸກພາກສ່ວນທີ່ກ່ຽວຂ້ອງ ເພື່ອເຮັດໃຫ້ວຽກງານເກັບກູ້ອາວຸດເສິກ, ອາວຸດພື້ນເມືອງໃຫ້ໄດ້ຮັບປະສິດທິພາບ, ປະສິດທິຜົນສູງ, ຮັບປະກັນໃຫ້ແຂວງໄຊສົມບູນມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍທາງສັງຄົມ. ຕ້ອງການເກງກົວຕໍ່ກົດໝາຍ. ສະນັ້ນ ຕໍ່ກັບວຽກງານດັ່ງກ່າວ ຂ້າພະເຈົ້າຄິດວ່າ ຖືເອົາບັ້ນກໍ່ສ້າງຮາກຖານຂັ້ນເມືອງ ດ້ວຍຮູບແບບແອກສ່ຽວ ຂະແໜງການຂອງແຂວງ ຂະແໜງການຂອງເມືອງຄຳບານ ເອົາອັນນີ້ໃນການສຶກສາອົບຮົມ ໃຫ້ປະຊາຊົນ ໃຫ້ພົນລະເມືອງຂອງເຮົາໄດ້ຮັບຮູ້ເຂົ້າໃຈຕໍ່ກົດໝາຍວ່າດ້ວຍອາວຸດ.